ຕໍ່ຈາກນີ້ໄປ ທີມງານຂອງພວກເຮົາກໍຈະໄດ້ເຂົ້າໄປທ່ຽວຢູ່ໃນສວນຂອງເພິ່ນເນາະ ເພາະວ່າເຖິງເວລາ 9 ໂມງແລ້ວ ເພິ່ນຈະເປີດໃຫ້ເຂົ້າໄປທ່ຽວຊົມແຕ່ເວລາ 9 ໂມງເຊົ້າ ຮອດ 5 ໂມງແລງ. ທຳອິດຈະໄດ້ປົດເກີບເຂົ້າມາກ່ອນ ເຂົ້າມາໃນແລ້ວຈະໄດ້ໃສ່ຄືນຄືເກົ່າ. ອ້າວ ຕອນນີ້ນີ້ກໍຈະມີຜູ້ພາໄປທ່ຽວເນາະ ມີຜູ້ນຳທ່ຽວ. ນີ້ມາແຈກຂອງຫວານ. ເຂົ້າມາສະຖານທີ່ນີ້ ອັນນີ້ ນີ້ ຖືວ່າມີການປະດັບປະດາຢ່າງສວຍງາມ ທຸກຢ່າງກໍຈະເປັນຮູບຮ່າງໄຂ່ໝົດ. ໂອ້ ດີໃຈຫຼາຍສ່ຽວເອີຍ ມື້ນີ້ເຮົາໄດ້ມາທ່ຽວຢູ່ທີ່ນີ້ ສອງຄົນເຮົາກໍບໍ່ໄດ້ພົບກັນຫຼາຍປີແລ້ວ ຕັ້ງແຕ່ຮຽນຢູ່ໂຮງຮຽນ 205 ແຕ່ກີ້ພຸ້ນແຫຼະ ກູຮຽນປີ 1 ມຶງຮຽນປີ 3. ອ້າວ ບາດນີ້ພາທ່ານຜູ້ຊົມໄປເບິ່ງສະຖານທີ່ທາງເບື້ອງຂ້າງໃນ ບາດນີ້ກໍເປັນແບບນີ້ແຫຼະນີ້ ສະຖານທີ່ນີ້ ກ່ອນຊິເຂົ້າມາຮອດກໍຕ້ອງໄດ້ເອົາບັດເອົາປີ້ຂ້າງໃນ ເພິ່ນຈັ່ງໃຫ້ເຂົ້າມາ. ອັນນີ້ໄປເບິ່ງເປັນແຖວເນາະ ມີການປະດັບປະດາເປັນຢ່າງດີ. ມື້ນີ້ກໍມີຝົນຕົກເດ້. ນີ້ບ່ອນນວດນີ້ ຖ່າຍເອົາແດ່ ບ່ອນນວດ ນີ້ບ່ອນນວດນີ້. ຝົນຕົກເດ້ ແຕ່ກໍບໍ່ເປັນຫຍັງ. ໄປເບິ່ງແຖວເບື້ອງຊ້າຍກ່ອນ. ນີ້ ສວຍງາມ. ຖ້າວ່າທ່ານໃດມີໂອກາດ ມີເງື່ອນໄຂ ກໍມາທ່ຽວນຳກັນລອງເບິ່ງ. ທີ່ນີ້ກໍຢູ່ເມືອງຍາຊາງ ປະເທດ ສສ ຫວຽດນາມ. ສະຖານທີ່ ໄຂ່ 100 ໜ່ວຍ ແລະ ຖືວ່າໄຂ່ນີ້ກໍມີສັບພະຄຸນຫຼາຍຢ່າງຕໍ່ສຸຂະພາບຂອງຄົນເຮົາ. ອັນນີ້ມາເບິ່ງແນວທີ່ເພິ່ນປະດັບປະດາ. ອັນນີ້ແມ່ນແຖວເຂົ້າມາທຳອິດເດີ ຢູ່ເບື້ອງຊ້າຍມືສຸດ. ພາທ່ານຜູ້ຊົມເຂົ້າມາເບິ່ງ. ໃນນີ້ກໍມີພະນັກງານເພິ່ນອະນາໄມ ທຳຄວາມສະອາດຢູ່ຕະຫຼອດເວລາ. ນີ້ ອັນນີ້ກໍແມ່ນໃນວົງຂ້າງໃນ. ນີ້ ພາທ່ານຜູ້ຊົມເບິ່ງໄປຮອບເລີຍ. ຕອນນີ້ກໍຜ່າຫາຝົນເຂົ້າມາ ມາເບິ່ງມາຊົມນຳກັນ. ພາທ່ານຜູ້ຊົມມາຮັບເບິ່ງຮັບຊົມ ເປັນສະຖານທີ່ທ່ອງທ່ຽວ ແລ້ວກໍມີອາຫານເຄື່ອງດື່ມໃຫ້ບໍລິການຢ່າງເຕັມທີ່. ກໍມີຫຼາກຫຼາຍແນວຫັ້ນແຫຼະ ຢູ່ສະຖານທີ່ແຫ່ງນີ້ເນາະ. ອັນນີ້ເພິ່ນກໍປະດັບປະດາໃຫ້ມັນຈົບມັນງາມ ມັນສວຍງາມ ໜ້າເບິ່ງໜ້າຊົມ. ຂ້າງໃນນີ້ກໍເປັນໜອງເນາະ ໜອງດອກບົວ ເຊິ່ງເປັນດອກໄມ້ປະຈຳຊາດ ເຊິ່ງເປັນດອກໄມ້ປະຈຳຊາດຂອງຫວຽດນາມ. ຂ້າງໃນ ນີ້ ມາເບິ່ງນຳກັນ. ສວຍງາມຫຼາຍ. ໂອ້ໂຫ ອັນນີ້ສາມາດຂຶ້ນໄປຢືນຖ່າຍຮູບໄດ້. ອັນນີ້ ມື້ນີ້ກໍເປັນມື້ວັນທີ 26 ເດືອນຕຸລາ ປີ 2025 ຂ້າພະເຈົ້າ ແສງລະທົມ ກໍໄດ້ມີໂອກາດພາທ່ານຜູ້ຊົມມາທ່ຽວເບິ່ງທ່ຽວຊົມສະຖານທີ່ທ່ອງທ່ຽວໄຂ່ຮ້ອຍໜ່ວຍ ຢູ່ເມືອງຍາຈາງ ແຂວງແທງຮວາ ສສ ຫວຽດນາມ. ສຳລັບຄລິບນີ້ຈະໄດ້ເຫັນຫຍັງແດ່ ຂໍເຊີນທ່ານຜູ້ຊົມໄປເບິ່ງພ້ອມໆກັນເລີຍ. ອັນນີ້ແມ່ນໂຕຫ່ານ ໄຂ່ນີ້ອາດຈະແມ່ນໄຂ່ຫ່ານ. ສະຖານທີ່ສວຍງາມທີ່ສຸດ ຮົ່ມໄມ້ ເພິ່ນກໍເຮັດໜ່ວຍໄຂ່ຮ້ອຍໄວ້ ສີແດງ ສີທຸງຊາດຫວຽດນາມ. ອັນນີ້ກໍແມ່ນທາງເຂົ້າມາ ລ່ອງຂຶ້ນໄປ. ເອົາລົງກຸ່ມໄດ້ກໍໄດ້. ພູຊູລິກຈຳຈຶງ ສະຖານທີ່ທ່ອງທ່ຽວໄຂ່ 100 ໜ່ວຍ ທຸກທີ່ທຸກທາງກໍສວຍງາມ ມີແຕ່ໜ່ວຍໄຂ່ທາງນັ້ນ ຢູ່ໃສກໍມີແຕ່ໄຂ່. ເປັນສະຖານທີ່ໜຶ່ງທີ່ສວຍງາມທີ່ສຸດ ແລະ ມີການປະດັບປະດາທີ່ມີລັກສະນະສວຍງາມເປັນພິເສດແຫ່ງໜຶ່ງ ຢູ່ພາກກາງຕອນໃຕ້ຂອງຫວຽດນາມ ຫຼືວ່າຢູ່ເມືອງຍາຈາງ. ເອົາ ຕອນນີ້ກຳລັງເຄື່ອນທີ່ ກຳລັງທ່ອງທ່ຽວ ຕອນນີ້ຢູ່ໃນສະຖານທີ່ ຖືວ່າສະຖານທີ່ນີ້ກໍກວ້າງສົມຄວນເພິ່ນວ່ານະ ແຕ່ຕອນນີ້ກໍຍັງບໍ່ໄດ້ເຄິ່ງໜຶ່ງຊ້ຳ. ຈຳປາ ເອີ ຈຳປາ ເອີ ຈຳປາ ຈຳປາ. ອັນນີ້ກໍທີມງານພວກເຮົາ ຈຳປາ. ໃນມື້ນີ້ກໍມີຜູ້ນຳທ່ຽວຂ້າງແນ່ ກຸບ ບັກສິບ ເອົາ ມຶງກໍຖ່າຍເອົາຜູ້ສາວໄດ້ແມ່. ແນ່ ຄັກຫຼາຍ ເອົາມາເບິ່ງ ມີຜູ້ນຳທ່ຽວໄປ ມີຫຼາກຫຼາຍອັນ ຫຼາກຫຼາຍແນວ. ອັນນີ້ເຄື່ອງໄມ້ ເຄື່ອງດິນເຜົາ. ນີ້ເຄື່ອງປັ້ນດິນເຜົາ. ເຄື່ອງລໍ້ ເຄື່ອງກວຽນ. ອັນນີ້ກໍແມ່ນຟາກທາງເບື້ອງຂວາຂອງເຮົາເຂົ້າມາ. ແມ່ນວ່າຢູ່ສະຖານທີ່ນີ້ ຕົ້ນໄມ້ທຸກຕົ້ນຈະມີໄຂ່ຫ້ອຍຢູ່ໝົດ. ດອກບົວ. ດອກຕາເວັນ. ຮ້ານກາເຟຈຳປາ ຊື້ກາເຟເດີ ກາເຟຈຳປາ. ໄປພຸ້ນໄດ້ເນາະ ດຽວເນາະ. Featuring large stones with distinct significant stones. ມີເຮືອນຮົ່ມບ່ອນພັກເຊົາ. ນີ້ກໍຈະແມ່ນໜຶ່ງໃນບຸກຄົນທີ່ສຳຄັນໃນປະຫວັດສາດ. ມີສະຖານທີ່ຮົ່ມ ມີໝົດ. ເອີ ມີທັງບ່ອນຫຼິ້ນເດັກນ້ອຍແດ່ ຜູ້ໃຫຍ່ແດ່. ອັນນີ້ກໍແມ່ນບ່ອນຫຼິ້ນເດັກນ້ອຍ ອັນນີ້. ເດີ ບ່ອນຫຼິ້ນເດັກນ້ອຍ ຜູ້ໃຫຍ່ກໍຫຼິ້ນໄດ້ຄືກັນ. ເອົາ ເຂົ້າໄປເບິ່ງທຸກແຈທຸກມຸມ ເປັນແນວໃດ. ລົດຊ້າງ. ຕົວມ້າ. ນົກຍູງ. ອັນນັ້ນກໍແມ່ນຫ່ານ ສັດບາງປະເພດຫັ້ນ ເຮົາກໍບໍ່ຮູ້ຊື່ມັນ. ເປັນບ່ອນຫຼິ້ນເກມ ໄດ້ຫຼິ້ນຟຣີເດີທີ່ນີ້ນະ. ນີ້ກໍຈະແມ່ນໜຶ່ງໃນບຸກຄົນທີ່ມີຊື່ສຽງທາງດ້ານປະຫວັດສາດຂອງໂລກ. ອ້າວ ອັນນີ້ແມ່ນລົດນຳພານັກທ່ອງທ່ຽວເດີ ອັນນີ້ເດີ ໃຊ້ໄດ້ຈິງເດີລົດອັນນີ້ ບໍ່ແມ່ນວ່າເພິ່ນເຮັດໄວ້ຊື່ໆເນາະ. ນີ້ ໂອ້ ຄັກຫຼາຍ. ໄປເລາະທ່ຽວເບິ່ງກ່ອນ ເວລາກັບມາຈັ່ງຖ່າຍຮູບທຳມະດາ. ກາເດັນ ນີ້ເນາະ. ເວືອນດາ. ຕໍ່ໄປນີ້ພວກເຮົາຈະໄດ້ເບິ່ງໄດ້ຊົມທຸກສິ່ງທຸກຢ່າງທີ່ເຮັດດ້ວຍຫີນ. ສະຖານທີ່ແຫ່ງນີ້ກໍແມ່ນຢູ່ເມືອງຍາຈາງ ພາກກາງຕອນໃຕ້ຂອງ ສສ ຫວຽດນາມ. ນີ້ຈະແມ່ນຮົ່ມໄມ້ໃບໃຫຍ່ ຊຶ່ງເປັນໃບໄມ້ທຽມ. ຂອບເຂດນີ້ຂຶ້ນໄປ ພວກເຮົາຈະໄດ້ເຫັນຫຼາຍສິ່ງຫຼາຍຢ່າງທີ່ເປັນກ້ອນຫີນ ແລ້ວເພິ່ນຈະປະດັບປະດາຫຼາຍສີສັນ ຫຼາຍຮູບຮ່າງ ໃຫ້ເຮົາໄດ້ເບິ່ງໄດ້ຊົມ. ມີຮອດສະລອຍນ້ຳ. ຍັງມີຕໍ່ໄປອີກ. ເສັ້ນທາງທຸກຊອຍລ້ວນແຕ່ປູດ້ວຍຄອນກຣີດ ເສັ້ນທາງໃຫຍ່ໆ. ຖ້າວ່າທ່ານໃດບໍ່ຢາກຍ່າງ ກໍສາມາດມານຳລົດໄດ້ ເພາະວ່າເພິ່ນມີລົດບໍລິການນັກທ່ອງທ່ຽວໂດຍສະເພາະ ກໍຄືຂ້າພະເຈົ້າໄດ້ຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງເມື່ອກີ້ຫັ້ນ. ໂອ້ ຢູ່ພຸ້ນກໍມີນ້ຳຕົກຕາດ ຢູ່ເທິງພຸ້ນ ຄັກຫຼາຍ. ມີຫຼາຍບ່ອນ ມີຫຼາຍແນວໃຫ້ທ່ຽວໃຫ້ຊົມ. ນີ້ເດີ ສະຖານທີ່ນ້ຳຕົກຕາດ. ຊິນຈາວ. ເອົາ ບັດນີ້ກໍຂຶ້ນມາທ່ຽວຊົມນ້ຳຕົກຕາດບັດນີ້ເນາະ. ຢູ່ນີ້ມີນ້ຳຕົກຕາດ ເປັນບ່ອນທີ່ສວຍງາມທີ່ສຸດ ເປັນແບບທຳມະຊາດແທ້. ມາເບິ່ງນຳກັນເລີຍວ່ານີ້ເປັນແນວໃດ. ໄປ ເບິ່ງເລີຍ ປ່ຽນມືກອງເລີຍ. ສວຍງາມຫຼາຍ. ເບິ່ງໃກ້ໆພຸ້ນ ມັນເປັນແນວໃດນີ້. ອັນນີ້ຈະເປັນຂັ້ນໄດຂຶ້ນໄປ. ເພິ່ນກໍເຮັດຮັບປະກັນທຸກຢ່າງ. ແຕ່ວ່າຕອນນີ້ນີ້ກໍມາເຖິງສະຖານທີ່ນ້ຳຕົກຕາດ. ເບິ່ງເນາະ ມື້ນີ້ກໍຈະມີແຕ່ຄວາມຊຸ່ມເຢັນ ເພາະວ່າຝົນຕົກຫາກະເຊົາ. ຢູ່ທີ່ນີ້ກໍເປັນຫ້ວຍນ້ຳທຳມະຊາດ ແຕ່ວ່າເພິ່ນກໍມາໃຊ້ຫົວຄິດປະດິດສ້າງ ປັບແປງໃຫ້ເປັນສະຖານທີ່ນ້ຳຕົກຕາດ ໜ້າເບິ່ງໜ້າຊົມ. ອັນນີ້ກໍແມ່ນທາງຂ້າມຫ້ວຍນ້ຳ ຖ່າຍຮູບຢູ່ທີ່ນີ້ ຂົວອູ່. ໃສ່ຂົວ ຂົວອູ່. ພິ່ນກໍເຮັດຮັບປະກັນ ແຕ່ວ່າກໍມີສະຕິ ໄຕ່ຄ່ອຍໄປຄ່ອຍມາ. ອັນນີ້ກໍແມ່ນຫ້ອງນ້ຳເພິ່ນເດີ ອັນນີ້ເດີ ຫ້ອງນ້ຳ ໄປຂວາ. ອັນນີ້ລະແມ່ນຂ້າງລຸ່ມ ບ່ອນນ້ຳຕົກຕາດເມື່ອກີ້ຫັ້ນແຫຼະ ບ່ອນນີ້ນ້ຳຕົກຕາດ. ທາງຂ້າມໄປ. ໄຕ່ຂົວອູ່ ບໍ່ໄດ້ໄຕ່ດົນລະ ກໍຢາກຢ້ານເດ້. ບໍລິເວນສົ້ນຂົວເດີນີ້ນະ. ສຳລັບຮູບປັ້ນ ແລະ ທຸກສິ່ງທຸກຢ່າງທີ່ຈຳລອງຢູ່ທີ່ນີ້ ກໍລ້ວນແຕ່ມີຄວາມໝາຍທັງນັ້ນ. ເອົາ ສຳລັບຄລິບນີ້ກໍເປັນຄລິບທີສອງ ຂໍຈົບລົງພຽງເທົ່ານີ້ ພົບກັນໃນຄລິບທີສາມຕໍ່ໄປ. ຂໍຂອບໃຈ.